ລົງອາບນ້ຳກ່ອນທ່ານຜູ້ຊົມເອີຍ. ກະເທີນໄດ້ມາລະ ເຢັນໆ ນ້ຳມັນກະຂຽວ ໃສດີຢູ່. ເຢັນ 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 ເຢັນ. ກະເທີນໄດ້ມາແລ້ວ. ເອົາ ດັນກ່ອນ. ປານໃດກະອາບນ້ຳກ່ອນ. ມີແຮງບໍ່? ໂອ້ຍ ເຢັນນ້ຳໝາກຫີນເລີຍ. ມັນກະສຸດຍອດ ແລ້ວເນາະ. ປານໃດກະອາບນ້ຳແຂງນ້ຳຖັງນັ້ນແຫຼະ. ອາບນ້ຳກ່ອນ ອາບນ້ຳກ່ອນ. ໂອ້ ເຢັນເນາະ ພໍ່ບ້ານເນາະ. ບາດນະ ມີແຮງແລ້ວ ບາດນີ້ ມີແຮງແລ້ວ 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 ມີແຮງແລ້ວ. ມາຕາມທາງສັດ ຮ້ອນ. ໂອ້ຍ ທາງເລກທີ 12 ເນາະ ເພິ່ນກຳລັງບຸກເບີກ ບຸກເບີກທັງຂ້າງທັງຫຍັງມາ ເພິ່ນຊິເຮັດທາງມາດຕະຖານເນາະ. ໄປຊາຍແດນຫວຽດນາມ. ບຶມບຳ ບຶມບຳ ບຶມບຳເດີ. ຄວັນແດ່ບາດນີ້ ຂີ້ຝຸ່ນ ຄວັນແຫຼະ. ເຢັນບໍ່? ເຢັນນັ້ນແຫຼະ ເຢັນບໍ່? ມັນກະສຸດຍອດເທົ່ານັ້ນແຫຼະ. ມັນກະເລື່ອງ ມັນຂຽວ ສຸດຍອດເລີຍ. ໄດ້ມາຮອດມາເຖິງແລ້ວເດີທ່ານຜູ້ຊົມເດີ ໄດ້ມາຮອດມາເຖິງແຫຼ່ງທ່ອງທ່ຽວຂຸນນ້ຳຄຳດິບເນາະ. ອັນເດ ມັນເປັນຄືແນວນີ້ລະ ບ່ອນຫຼິ້ນບ່ອນທ່ຽວເພິ່ນເນາະ. ອັນເດ ເບິ່ງຕາມນີ້ເດີ. ທາງຂຶ້ນກະຄືໂຕນີ້ ສູງຊັນສ່ຳໃດກະຂຶ້ນອັນນີ້ເນາະ. ໄດ້ເລີຍ ທາງຂຶ້ນລະໂຕນີ້. ເອົາ ຢ່າພາວເລື່ອນຄລິບກາຍເດີ ມາລຸ້ນມາເຊຍນຳກັນ ວ່າພໍ່ບ້ານພະເລາະນີ້ຊິເຮັດໄດ້ບໍ່ ຊິເອົາມໍເຕີໄຊປີນຂຶ້ນພຸ້ນລະ ຂຶ້ນພູຂຶ້ນຜາພຸ້ນລະ ໄປນີ້ກ່ຽວຄູ່ກ່ຽວກອດເບິດລະ. ລາວວ່າພາທ່ານຜູ້ຊົມໄປເບິ່ງ ລະມັນມີຫຍັງແດ່ນະເນາະ. ໄປເບິ່ງພ້ອມກັນເລີຍ. ມາຮອດແລ້ວ ມາຮອດແລ້ວ ມາຮອດແຫຼ່ງທ່ອງທ່ຽວຂຸນນ້ຳຄຳດິບ ຂຶ້ນກັບບ້ານເຫຼົ່າເດີ ບ້ານເຫຼົ່າ ເມືອງທ່າແຂກ ແຂວງຄຳມ່ວນ. ມາຮອດແລ້ວ ຮອດແລ້ວ ຊິພາທ່ານຜູ້ຊົມໄປເລາະໄປລຽບເບິ່ງ ມັນມີອັນໃດແດ່ເນາະ ໜ້າປະທັບໃຈ. ຕາມໄປເລີຍທ່ານຜູ້ຊົມ. ນີ້ລະ ເຈົ້າຂອງຣີສອດເພິ່ນເວົ້າວ່າ ມັນເປັນ ເພິ່ນໃຊ້ບໍລິການມາແລ້ວ ມັນຢູ່ລາວໆ ຊ່ວງລະດູຝົນ ມາຮອດເດືອນ 12 ເດືອນ 1 ເດືອນ 2 ນີ້ກະຊິເລີ່ມແຫ້ງນ້ຳ. ປັດຈຸບັນນີ້ມັນກະຮອດເດືອນ 4 ເດືອນ 5 ແລ້ວເນາະ ຮອດເດືອນ 4 ເດືອນ 5 ແລ້ວ ມັນກະຍັງເຫຼືອແຕ່ສ່ຳນີ້. ອັນນີ້ລະເຂົາຮ້ອງວ່າຂຸນນ້ຳຄຳດິບ. ນີ້ມັນເປັນຂົວ ຂົວໂຊກຖາວອນ. ຄັນເວົ້າຄືພາສາເພື່ອນບ້ານກະຄືສະພານນັ້ນລະເນາະ ແລະມີແຄນ ເພິ່ນເຮັດເປັນອະນຸລັກເນາະ ອະນຸລັກຮີດຄອງປະເພນີອັນເກົ່າແກ່ ຢູ່ແຫຼ່ງທ່ອງທ່ຽວຂຸນນ້ຳຄຳດິບນີ້ເນາະ ແລ້ວມີແຄນຢູ່ທາງຂ້າງນີ້ດວງໜຶ່ງ ຂ້າງນີ້ດວງໜຶ່ງ. ທ່ານຜູ້ຊົມ ອັນນີ້ລະທາງຂຶ້ນໄປ ໃຜຢາກເຂົ້າໄປທ່ຽວ ເປັນຂົວ ຫຼືວ່າສະພານ ຢາກຂ້າມຫ້ວຍໄປພັກພຸ້ນ ແລ້ວກະໄຕ່ຂົວນີ້ໄປ. ນີ້ນ້ຳກະໄດ້ ແຕ່ກ່ອນມັນກະໄຫຼຢູ່ ແຕ່ດຽວນີ້ມັນບົກແລ້ວ ມັນແຫ້ງແລ້ວ ເພາະວ່າມັນຮອດເດືອນ 4 ເດືອນ 5 ແລ້ວເດ້ເນາະ ມັນຊິເລີ່ມເຂົ້າລະດູຝົນລະ. ອັນນີ້ລະມັນ ອັນຊິວ່າແລ້ວມັນກະເປັນທາງທິດໃຕ້ເນາະ ອັນຊິຮ້ອງຕາມນ້ຳນະແມ່ນທິດໃຕ້. ແຕ່ວ່າເພິ່ນເຮັດຄັນຄູຕຶງນ້ຳໄວ້ນັ້ນ ກໍຖືວ່າຍັງຫຼາຍຢູ່ນ້ຳນີ້ເນາະ. ເພິ່ນກໍຊິເອົາໄວ້ໃຊ້ຫົດເຄື່ອງປູກຂອງຝັງເພິ່ນນະເນາະ, ຕົ້ນໄມ້ໃບຫຍ້າເພິ່ນ ທ່ານຜູ້ຊົມນະ. ແຕ່ວ່າບ່ອນມັນໂຕນຕາດລະຄືຢູ່ພຸ້ນ ມັນວິດແລ້ວ ມັນວິດແລ້ວເນາະ. ອັນນີ້ລະ ທຳມະຊາດກໍເຕັມໄປດ້ວຍພູຜາປ່າໄມ້ ສວຍສົດງົດງາມເນາະ. ຢູ່ທີ່ຂຸນນ້ຳຄຳດິບ. ມານີ້ອີກເປັນບ່ອນໜຶ່ງ ມີຂົວ ມີສະພານອີກ. ຊິແມ່ນຂຸນມັນຕິ ອັນນີ້ຂຸນ ແມ່ນລະ ຂຸນນັ້ນລະ. ອັນນີ້ລະ ອັນນີ້ມັນເປັນສູນລວມ ບ່ອນຫຼິ້ນ ບ່ອນກິນ ບ່ອນດື່ມນ້ຳ ດື່ມໃນເນາະ. ມານັ່ງມານີ້ເປັນວຽກເປັນງານ. ຜູ້ໃດຢາກນັດແດ່ບ່ອນມາແລ່ນມາລົມ ມາອັນນັ້ນກັນເນາະ ມາສ້າງສັນຄວາມສາມັກຄີກັນນີ້ກໍ ໂອ້ຍ ມັນເປັນສະໂມສອນເພິ່ນກໍວ່າແມ່ນເນາະ. ກວ້າງ ກວ້າງຂວາງດີ ມັນມາກວ້າງຂວາງດີ ທ່ານຜູ້ຊົມ. ອັນນີ້ຈັກແມ່ນເພິ່ນເຮັດຫຍັງລະ ອັນນີ້ເນາະ. ເປັນຂອງ ຈັກເພິ່ນວ່າຈັ່ງໃດ ອັນນີ້ອ່ານບໍ່ເປັນເນາະ ອ່ານພາສາອັນນີ້ບໍ່ເປັນເດີ ທ່ານຜູ້ຊົມເດີ. ແນວຫຼາຍຊະນິດຢູ່ ເພິ່ນຖາມເພິ່ນໄດ້. ສະບາຍດີນາງ ມື້ນີ້ກໍຄືຍັງເຫງົາເນາະ ແຂກບໍ່ຫຼາຍເນາະ. ໂຄສະນາຊ່ອຍເພິ່ນ. ເດີ ຖ້າ FC ຜູ້ໃດເນາະ ທີ່ວ່າບໍ່ທັນໄດ້ຮູ້ ທັນໄດ້ເຫັນຂຸນນ້ຳຄຳດິບ ມັນເປັນແຫຼ່ງທ່ອງທ່ຽວ ກະມາຫຼິ້ນມາທ່ຽວມາຊົມໄດ້ເດີ ມາທ່ຽວມາຫຼິ້ນມາຊົມໄດ້. ເພິ່ນກໍຍັງເປີດບໍລິການຢູ່ ແຕ່ນ້ຳກໍພໍໄດ້ອາບຢູ່ ແຕ່ມັນກໍຢາກແຫ້ງແລ້ວເນາະ. ມາຫຼິ້ນມາທ່ຽວໄດ້. ນີ້ລະໄດ້ເດີນທ່ຽວເດີນເລາະ ແລະ ຮອບໆຢູ່ແຫຼ່ງທ່ອງທ່ຽວອີກບ່ອນໜຶ່ງເນາະ. ແຫຼ່ງທ່ອງທ່ຽວບ່ອນນີ້ລະມັນເປັນແຫຼ່ງທ່ອງທ່ຽວຂຸນນ້ຳຄຳດິບ. ແຕ່ລະນ້ຳມາລະຢາກບົກແຫ້ງຫຼາຍແລ້ວ ທ່ານຜູ້ຊົມເອີຍ ບົກແຫ້ງຫຼາຍແລ້ວ. ຖ້າຜູ້ໃດບໍ່ທັນຮູ້ໄດ້ເຫັນ ເຫັນທາງຄລິບທາງຊ່ອງຂອງຜົມ ບ້ານພະເລາະເນາະ ຢາກມາຜ່ອນຄາຍອາລົມ ຢູ່ນີ້ລະງຽບດີເດີ. ເພິ່ນກໍຍັງເປີດບໍລິການຢູ່ ມີອາຫານການກິນເພື່ອພາຄອບພາຄົວມາທ່ຽວ ໜີຮ້ອນມາເພິ່ງເຢັນກໍໄດ້ເດີ. ບໍ່ໃກ້ບໍ່ໄກເນາະ ຈາກຄຳມ່ວນມາກໍປະມານ 10 ປາຍຫຼັກ 10 ປາຍໂລ. ນັກທ່ອງທ່ຽວພາຍໃນ ຫຼື ຕ່າງປະເທດ ຮູ້ລະບໍ່ ເຫັນລະບໍ່? ຄັນບໍ່ຮູ້ບໍ່ເຫັນລະພາດຽວ ເຫັນຄລິບຂອງບ້ານພະເລາະລະພາດຽວມາເດີ. ນີ້ລະ ນ້ຳກໍຍັງສ່ຳນີ້ລະ ແຕ່ຢູ່ທາງເທິງນີ້ກໍຖືວ່າຍັງລົກຍັງຫຼາຍຢູ່ ແຕ່ມັນກໍບໍ່ໂຕນລະຕາດແຫຼະເນາະ ເພາະວ່ານ້ຳມັນກໍນ້ອຍເກີນໄປແລ້ວ. ຄັນຜ່ານມາແລ້ວ ນ້ຳມັນໂຕນຢູ່ນີ້ນະ ນ້ຳໂຕນຕາດຢູ່ນີ້ ແຕ່ເຮົາກໍຫຼິ້ນເປັນພັກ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 ໄປ ແລ້ວມັນໃຊ້ໄດ້ແຕ່ປະມານຊ່ວງເດືອນອັນນັ້ນເນາະ ເດືອນ 12 ເດືອນ 12 ເດືອນ 11 12 ມານີ້ລະ. ດຽວນີ້ມັນກໍເດືອນ 3 ເດືອນ 4 ແລ້ວ ມັນກໍຊິແຫ້ງ ທ່ານຜູ້ຊົມເອີຍ. ກໍສະອາດເຢັນກວ້າງຂວາງດີຢູ່. ສະບາຍດີ ເຮັດກິນພຽງເດີ. ໂອ້ຍ ຕຳໝາກແຕງ. ໂອ້ ຕຳໝາກແຕງກິນເຂົ້າ ຄັກລະ ຄັກລະ ຊິເປັນຕາແຊບຕານົວເນາະ. ມາ ມາ ມາ. ຄັກລະ ມາກິນເຂົ້າປ່າ. ມາກິນເຂົ້າປ່າ. ມາແຕ່ຄຳມ່ວນບໍ່ ຫຼືມາແຕ່ໃສ? ແມ່ນ ມາແຕ່ຄຳມ່ວນນີ້ແຫຼະ. ນີ້ລະ ອັນນີ້ກໍຄືວ່ານ້ຳຍັງຊິມີຢູ່ ວ່າຊິໜີຮ້ອນມາເພິ່ງເຢັນ. ຊິມາອາບນ້ຳ ມາແລ້ວມັນ ຮະ? ມາແຕ່ໃສ? ຂ້ອຍກໍຢູ່ຕາແຂກຄືກັນນັ້ນແຫຼະ. ຢ້ານຈັກເທື່ອເຈົ້າບໍ່ຈື່ຂ້ອຍບໍ່ຈັກ ຂ້ອຍມັນຫຼໍ່ນະ ຂ້ອຍເຈົ້າຊິບໍ່ຈື່. ຂ້ອຍກໍຢູ່ໂນນຫຼັກ 2 ເດີ ກາຍວົງວຽນເຂົ້າໄປນະ ໄປຖ່າຍທຳຢູ່ວັດຈອມທອງ ຍາທ່ານໃຫຍ່ຫັ້ນກະ ບ່າມືໄປຢູ່ ບ່າມືໄປ. ມື້ນີ້ມາຖ່າຍເອົາແທ້ຂ້ອຍເນາະ ບັດນີ້ເນາະ. ມື້ນີ້ມາຖ່າຍເອົາເຈົ້າແລ້ວ ຖ່າຍເອົາເຈົ້າແລ້ວ. ມາເບິ່ງແຕ່ເຈົ້າເຮັດກິນ ມາເບິ່ງແຕ່ເຈົ້າເຮັດກິນ ໃຫ້ຊົມເປັນຕາແຊບຕານົວ. ຄັກແລ້ວ ຄັກແລ້ວ. ມາກິນເຂົ້າ ເຂົາຮ້ອງວ່າກິນເຂົ້ານອກບ້ານເນາະ. ຄັກຫຼາຍ ຄັກຫຼາຍ ຄັກຫຼາຍ. ບໍ່ໄດ້ໄປແຖວໆທ່າຝຣັ່ງບ້ານທອກບໍ່? ບໍ່ໄດ້ໄປ. ມັນອຸກຄະລຸກໂພດເນາະ. ມັນຫຼາຍ ມັນຄົນຫຼາຍໂພດ ບໍ່ມີຮອດບ່ອນຊິ ກັບສຽງຕູ້ສຽງເພງຫຼາຍ. ແມ່ນລະ ແມ່ນລະ. ເຮົາໄປນອນຢູ່ ໄດ້ເຂົ້າມາເກັບພາບບັນຍາກາດເນາະ ຢູ່ທີ່ຂຸນນ້ຳຄຳດິບນີ້ລະ. ແຕ່ວ່າບ່ອນນີ້ນະ ເພິ່ນເຮັດເປັນສວນເນາະ ສວນ ແລ້ວເຮັດໃຫ້ຄົນ ແຂກຄົນມາ ອັນນີ້ ແຂກຄົນມາຖ່າຍທຳ ມາຖ່າຍຮູບເນາະ. ຮູບດຽວ ອັນນີ້ມັນເປັນຮູບກອກເດີ ອັນເດ ບ້ານນາກອກ ເມືອງມະຫາໄຊ ແຂວງຄຳມ່ວນ ເປັນແຫຼ່ງທ່ອງທ່ຽວ. ອັນນີ້ລະແຄນ ແຄນ ເຂົ້າໄປພຸ້ນລະມັນຊິເປັນບ່ອນກາຫົວໃຈເນາະ ສວນເພິ່ນເດີ ສວຍສົດງົດງາມ ທ່ານຜູ້ຊົມ. ອັນນີ້ມັນເປັນສວນ ເປັນສວນເພິ່ນປູກຫຼາຍໆຊະນິດເນາະ ຕົ້ນໄມ້. ພີ່ໆນ້ອງໆ ຕໍ່ ອັນນີ້ລະປີ 2025 ເນາະ ທາງພໍ່ບ້ານພາເລາະ ແລ້ວກໍໄດ້ມາທ່ຽວຊົມເທື່ອໜຶ່ງແລ້ວ ກໍບໍ່ໄດ້ມາຮອດຂຸນເນາະ. ໄດ້ຍິນແຕ່ວ່າຊື່ເພິ່ນວ່າຂຸນນ້ຳຄຳດິບ ຂຸນນ້ຳຄຳດິບ. ເອົາລະ ຂຸນມັນແທ້ລະຢູ່ໃສລະ ຍັງບໍ່ໄດ້ມາຮອດ. ສະເພາະປີ 2026 ນີ້ລະ ພໍ່ບ້ານພາເລາະໄດ້ມາຮອດມາເຖິງແລ້ວເດີ. ນີ້ລະ ອັນນີ້ລະຄືຂຸນ ສຸດຢູ່ນີ້ ແຕ່ວ່ານ້ຳມັນໄຫຼອອກມາ ຊິໄຫຼອອກມາຈາກນີ້ ນີ້ເດີ ໄຫຼ ແຕ່ວ່າກະບ່ອນມັນໄຫຼອອກມາກະຊິບໍ່ໄດ້ກວ້າງ ເດ້ໆນະ ໄຫຼອອກມາໃນ ນ້ຳໄຫຼອອກມາແຕ່ໃນພູໃນຜານີ້ເດ້. ອັນນີ້ຄືພູຄືຜານະ. ຖືວ່າບໍ່ແຫ້ງເລີຍໄດ້ໄຫຼອອກມາ. ບໍ່ແຫ້ງ ມັນເປັນຂຸນມັນ. ອັນນີ້ລະຂຸນມັນນະ ເພິ່ນກໍຍັງບໍ່ໄດ້ເຮັດເປັນໃຫ້ຜູ້ຄົນລົງທ່ອງທ່ຽວເນາະ. ເພິ່ນບໍ່ໃຫ້ລົງ. ເພິ່ນບໍ່ໃຫ້ລົງ. ມັນເປັນຂຸນ. ອັນນີ້ລະຖືວ່າຍອດມັນເດີ ຍອດຂຸນນ້ຳຄຳດິບ ເດ້ໆ ນັ້ນໆ ປາເຮົາໄດ້ຮອດຫັ້ນລະກໍພໍດີຮອດຜາເນາະ ຕີນຜາເນາະ. ອອກມາແລ້ວມັນກໍເປັນວັງໃຫຍ່ ຈາກຫັ້ນມັນກໍຊິໄຫຼອອກມາຈາກພູຈາກຜາພຸ້ນລະ ຫາກແຕ່ວ່າອາດຈະໄປບໍ່ຮອດເນາະ ມັນເປັນຂຸງ. ເອົາ ທ່ານຜູ້ຊົມເອີຍ ການມານີ້ລະ ຫຼິ້ນມາທ່ຽວຂຸນນ້ຳຄຳດິບເນາະ. ກໍຕັ້ງໃຈມາວ່າຊິໜີຮ້ອນມາເພິ່ງເຢັນ ມາຮອດແລ້ວ ແລ້ວກໍສະພາບມັນລະ ນ້ຳມັນລະຢາກບົກແຫ້ງເນາະ ກໍພໍໄດ້ແຕ່ອາບ ແຕ່ບໍ່ໄດ້ຫຼິ້ນນ້ຳໂຕນຕາດ. ທັງໝົດທັງມວນກໍຊິພໍປະມານນັ້ນລະ ທ່ານຜູ້ຊົມເອີຍ. ອັນນີ້ລະໄດ້ຢືນຢູ່ກໍໂຕໜ້າຂຸນນ້ຳຄຳດິບ. ເອົາ ຖືວ່າທັງໝົດທັງມວນເນາະ ທັງໝົດທັງມວນກໍຖືວ່າໄດ້ການຖ່າຍທຳ ຫຼືວ່າເກັບພາບໃຫ້ທ່ານຜູ້ຊົມຮູ້ເຫັນເນາະ. ກໍມາຮອດຂຸນນ້ຳຄຳດິບອັນນີ້ລະ ກໍຊິພໍປະມານນັ້ນລະ ແລ້ວກໍວ່າຊິມາຫຼິ້ນນ້ຳ ແຕ່ວ່າມາແລ້ວສະພາບການມັນ ນ້ຳມັນກໍບົກແຫ້ງຫຼາຍ ແລ້ວກໍພໍໄດ້ແຕ່ອາບ ແລ້ວກໍຊິໄດ້ໂຈະສ່ຳນີ້ລະ ການຖ່າຍທຳນີ້ເນາະ. ອັນເດ້ ບ່າວແປງກໍມາ. ເອົາ ສະບາຍດີບ່າວແປງ ສະບາຍດີ. ມາ ບໍ່ເຄີຍມາຈັກເທື່ອທ່ານຜູ້ຊົມ. ເອົາ ເຢັນເດ້ທ່ານຜູ້ຊົມ. ໂອ້ ເຫັນແລ້ວບໍ່ ອັນ ເຫັນແລ້ວບໍ່ ກະໂຕຂຸນນ້ຳບາດນະ? ເຫັນແລ້ວເດ ນີ້ກໍເຫັນເທື່ອແລກໄດ້ເຂົ້າມາ. ແຕ່ເກົ່າລະນີ້ແຕ່ອ່ານເບິ່ງປ້າຍວ່າ ມີແຕ່ອ່ານ ວ່າຂຸນນ້ຳຄຳດິບ ຂຸນນ້ຳຄຳດິບ ແຕ່ຈັກຢູ່ໃສຂຸນມັນເນາະ. ຂຸນນີ້ເຢັນອີ່ຫຼີນະ. ໃຈ ແຕ່ເພິ່ນບໍ່ໃຫ້ລົງ ກະໂຕຂຸນນີ້ມັນ ລົງທາງປາຍເພິ່ນໄດ້ຢູ່. ເອົາ ອັນນັ້ນກະ ໄດ້ທ່ານຜູ້ຊົມເດີ ຂໍຝາກຂໍຝັງໜ່ອຍເດີ ມາກັບທີມງານ ເຂົ້າໄປຝາກ ໄປເປັນກຳລັງໃຈໃນທາງຊ່ອງ ບ່າວແປງບັນນາ ບໍ່ໄດ້ປະໄດ້ຖິ້ມດຽວລະ ບໍ່ມີໝູ່ ໄປຄົນດຽວກໍໄປບໍ່ເປັນ. ເອົາ ສະບາຍດີ ເຫັນແລ້ວກໍກົດໄລກົດແຊເພື່ອເປັນກຳລັງໃຈແດ່ ຂໍຝາກຂໍຝັງນຳພໍ່ນຳແມ່ເນາະ ນຳ FC ໄທໃນ ຫຼື ຕ່າງປະເທດ. ເອົາ ຄຳວ່າສະບາຍດີ ສະຫວັດດີ ບາຍບາຍ.